ຈົບການ. ຂໍອະນຸຍາດ ຂອງເຈົ້າສາວແຕງ. ແມ່ນຈ້າ ລະເຂົ້າຫ້ອງ. ມີເວລາ 60 ນາທີ ພາກັນຂ້ຽວ ເຮັດຂ້ຽວແລ້ວ ຢ່າກ່າຍກັນ ຢ່າລົມໝູ່ ຄັນໃຜກ່າຍ ອາຈານຈັບໄດ້ ອາຈານໝາຍແດງ. ມື້ນີ້ຄືເຮົາຊິມາປະຊຸມກັນເນາະ ຄືວ່າລູກຄ້າໄດ້ສັ່ງຄຣີມເຮົາມາຈຳນວນຫຼວງຫຼາຍ ແຕ່ຄຣີມເຮົານີ້ຜະລິດບໍ່ທັນ. ທຸກຄົນມີຄວາມຄິດເຫັນວ່າແນວໃດ ຕໍ່ກັບຊິໃຫ້ສະໜອງຄຣີມເຮົາໃຫ້ກັບລູກຄ້າ? ນ້ອງເພິ່ນເຫັນວ່າກ່ຽວກັບຄຣີມໂຕນີ້ນະ ນ້ອງເຫັນຢູ່ວ່າເຮົາຍັງມີສິນຄ້າທີ່ເຮົາທົດລອງກັບຄຣີມໂຕນີ້ ມັນຢູ່ສາງເຮົາຍັງເຫຼືອຢູ່ ເຮົາໜ້າຈະເອົາຄຣີມໂຕນີ້ລອງໄປຂາຍໃຫ້ລູກຄ້າເບິ່ງກ່ອນກໍໄດ້ ເພາະວ່ານ້ອງຄິດວ່າມັນອາດຈະດີ ແຕ່ວ່າອາດຈະບໍ່ທໍ່ກັບສິນຄ້າທີ່ລູກຄ້າຕ້ອງການ. ແຕ່ເຮົາກໍຕ້ອງເອົາລູກຄ້າໄວ້ກ່ອນ. ແມ່ນແນ່ເນາະ ເຮົາຍັງມີສິນຄ້າຢູ່ ອັນນີ້ຫຼາຍແມ່ນບໍ່ ທີ່ເຮົາ ຫຼາຍ ຄຣີມໂຕນີ້ ແຕ່ວ່າຄຸນນະພາບມັນອາດຈະບໍ່ເທົ່າຄຣີມຕົ້ນສະບັບເຮົາກໍໄດ້ ແຕ່ວ່າຖ້າເຮົາເອົາສິນຄ້າໂຕນີ້ໄປໃຫ້ລູກຄ້າ ປ່ອຍໃຫ້ລູກຄ້າກ່ອນ ລູກຄ້າອາດຈະບໍ່ຮູ້ກໍໄດ້. ທຸກຄົນມີຄວາມຄິດເຫັນວ່າແນວໃດ? ດີ. ຄືໃສກໍເຫັນດີຕາມນັ້ນເນາະ ເອົາລູກຄ້າ ໃຫ້ມັນທັນກັບລູກຄ້າເຮົານະ ເອົາ ແມ່ນ ເຫັນດີ ມີແຕ່ກະຈາຍສິນຄ້າໃຫ້ເຮົາກັບລູກຄ້າ ປິດປະຊຸມ. ຜະລິດຕະພັນທີ່ວ່າເຮົາສົ່ງໃຫ້ລູກຄ້າຫັ້ນນະ ມັນມີບັນຫາທີ່ວ່າລູກຄ້າຈະແພ້ ແລ້ວກະໜ້າລູກຄ້າຈະອອກຕຸ່ມອີ່ຫຍັງໝົດເລີຍ ແລ້ວລູກຄ້ານະແບບປະຈານຄຣີມເຮົາລົງເຟສລົງໂຊຊຽວ. ຕາຍ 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 ເລື່ອງໃຫຍ່ເດີເລື່ອງນີ້. ມີແຕ່ໃຫ້ນ້ອງໄປແຈ້ງເດີ ໄປແຈ້ງກະຊວງວັດທະນະທຳຖະແຫຼງຂ່າວໃຫ້ກະຈາຍຂ່າວອອກໄປດອກ. ເຮົາຊິຮັບຊື້ຄຣີມເຮົາຄືນ ມີແຕ່ໃຫ້ນ້ອງໄປປະສານງານໂຕນີ້ເດີ ໃຫ້ອ້າຍ. ມີແຕ່ແບບນັ້ນແຫຼະນ້ອງ. ຮັບຊື້ຄຣີມຄືນນຳເຂົາເຈົ້າເລີຍແມ່ນບໍ່? ແມ່ນໆໆໆ. ສະບາຍດີລູກຄ້າ ມີຫຍັງໃຫ້ຊ່ອຍບໍ່ນໍ? ມາຝາກເງິນແດ່ ຈຳນວນ 1 ລ້ານ. ກະລຸນາລໍຖ້າແປັບໜຶ່ງເດີ ດຽວພວກເຮົາຈັດການໃຫ້. ຮັລໂຫຼ ຮະ ຢູ່ໂຮງໝໍ? ດຽວອ້າຍໄປ. ກະລຸນາເຊັນໃຫ້ແດ່ເດີ. ໂອເຄ ໂອເຄ. ເອົ້າ ມາເບິ່ງດູ ມື້ເຊົ້ານີ້ເອົາເງິນເຂົ້າ 1 ລ້ານ ຄືເຫັນໄດ້ແສນດຽວ. ພາກັນເບິ່ງໃຫ້ແດ່ ພາກັນເຮັດວຽກແນວໃດນີ້? ໃຈເຢັນໆເດີລູກຄ້າ. ພວກເຮົາຈະກວດສອບໃຫ້. ທາງເຮົາໄດ້ກວດສອບ ແລະ ແກ້ໄຂໃຫ້ລູກຄ້າແລ້ວເດີ. ຂໍໂທດຫຼາຍໆ. ຂອບໃຈ. ມື້ນີ້ເຮົາກໍມາປະຊຸມອັນທ້າຍປີເນາະ ແລ້ວກໍມາສະຫຼຸບວ່າຍອດຂາຍທ້າຍປີຂອງເຮົາໃນປີນີ້ນີ້ໄດ້ເທົ່າໃດ. ແລ້ວກໍກ່ອນອື່ນໝົດນີ້ຕ້ອງຂໍແຈ້ງວ່າປີນີ້ນີ້ທາງບໍລິສັດເຮົາແມ່ນໄດ້ກຳໄລ 10% ໂດຍທີ່ມາຈາກນ້ອງໃໝ່ຂອງເຮົາເນາະ ກໍຄືອະນຸຊາ ທີ່ວ່າຫາກໍເຂົ້າມາເຮັດວຽກ ແຕ່ວ່າເພິ່ນກໍສາມາດເຮັດໃຫ້ບໍລິສັດໄດ້ມີລາຍຮັບເພີ່ມຂຶ້ນ. ຂໍຕົບມືໃຫ້ນ້ອງໃໝ່ເຮົາແດ່. ຄືທີ່ຮູ້ກັນເນາະ ຄືອະນຸຊາກໍສາມາດເຮັດວຽກໄດ້ ແລ້ວກໍປະຕິບັດອັນຕໍ່ເວລາອີ່ຫຍັງໄດ້ດີ ແລ້ວກໍເຮົາຈຶ່ງມີການເລື່ອນຕຳແໜ່ງໃຫ້ອະນຸຊານີ້ເປັນຫົວໜ້າຝ່າຍການຕະຫຼາດ. ເອົາ ຂໍຕົບມືອີກຄັ້ງໜຶ່ງ. ຫົວໜ້າ ນ້ອງມີເອກະສານ. ຫົວໜ້າ ນ້ອງມີຊິຖາມ. ແມ່ນຫຍັງ? ເປັນຫຍັງນ້ອງບໍ່ໄດ້ເລື່ອນຕຳແໜ່ງ ທັງທີ່ວ່ານ້ອງເຮັດວຽກມາຫຼາຍປີແລ້ວ? ນ້ອງກໍຄິດເບິ່ງວ່າເປັນຫຍັງນ້ອງຈຶ່ງບໍ່ໄດ້ເລື່ອນຕຳແໜ່ງ. ວຽກມາຫຼາຍປີ ແຕ່ວ່ານ້ອງຕ້ອງມີຄວາມຮັບຜິດຊອບ ແລະ ມີຄວາມຕັ້ງໃຈເຮັດວຽກໃຫ້ມັນສຳເລັດ. ທີ່ວ່ານ້ອງຄິດເບິ່ງວ່ານ້ອງນີ້ມີຄວາມທຸ່ມເທໃຫ້ກັບວຽກດີທີ່ສຸດແລ້ວບໍ່?